ເປັນນັກສຶກສາຢູ່ທີ່ຄອມເຊັນເຕີເນາະ. ເຊິ່ງຕອນນັ້ນເນຍ ຂ້າພະເຈົ້າຮຽນສາຂາບໍລິຫານທຸລະກິດພາສາອັງກິດ ເຊິ່ງເປັນສາຂາທີ່ດີຫຼາຍ ແລ້ວຫຼາຍໆຄົນກໍຢາກໄປຮຽນ. ຂ້າພະເຈົ້າມີຄວາມຮູ້ສຶກພູມໃຈ ແລະ ຄອບຄົວກໍຫວັງວ່າຈະໄດ້ເປັນຕົວແທນຂອງຄອບຄົວທີ່ຈະຕ້ອງຮຽນເອົາເກຣດດີໆ ຮຽນສູງໆ ແລ້ວຄາດຫວັງວ່າຈົບໄປມື້ໜຶ່ງຈະໄດ້ເປັນເຈົ້າເປັນນາຍ. ມີຄົນແນະນຳຂ້າພະເຈົ້າມາຮູ້ຈັກຄຳວ່າທຸລະກິດ. ແລກໆເນຍ ຂ້າພະເຈົ້າບໍ່ເຄີຍຄິດທີ່ຄິດວ່າຕົວເອງຈະມີທຸລະກິດເປັນຂອງຕົວເອງ ເພາະມອງເຫັນວ່າຕົ້ນທຶນຂອງເຮົາເນຍ ບໍ່ສາມາດທີ່ຈະໄປສູ້ກັບການທີ່ລົງທຶນເຮັດທຸລະກິດໄດ້. ແຕ່ມີຜູ້ບອກວ່າ ເຮີ້ຍ ມັນມີທຸລະກິດໜຶ່ງທີ່ເຮົາເນຍບໍ່ຕ້ອງຮຽນຈົບ ຫຼືຍັງບໍ່ທັນຮຽນຈົບເນຍ ເຮົາສາມາດທີ່ຈະຈັດເວລາຕົວເອງເຂົ້າໄປສຶກສາທຸລະກິດນີ້ ແລະ ເຮັດທຸລະກິດນີ້ໄດ້ ແລ້ວມັນຍັງສາມາດທີ່ຈະໃຫ້ເຮົາລວຍໄດ້. ຫຼັງຈາກນັ້ນຂ້າພະເຈົ້າກໍຈຳແມ່ນຢຳນະ ຂ້າພະເຈົ້າກໍໄດ້ເຂົ້າໄປສຶກສາ ພໍໄປສຶກສາປຶບ ສຶກສາໄປສຶກສາມາ ເຂົ້າຝຶກອົບຮົມຫຼາຍຮອບ ຂ້າພະເຈົ້າກໍເລີຍເຂົ້າໃຈວ່າ ໂອ້ ມັນເປັນທຸລະກິດເຄືອຂ່າຍນີ້ເອງ. ພໍມາເຂົ້າໃຈແບບນີ້ປຶບ ຂ້າພະເຈົ້າເອງກໍເລີຍໄດ້ຕັດສິນໃຈລົງເລິກສຶກສາເຂົ້າໄປ ໂດຍການທີ່ເອົາຊີດີໄປຟັງເນາະ ຮຽນຮູ້ຢ່າງຕໍ່ເນື່ອງ ແລະກະໄດ້ລົງມືວາງແຜນກັບທີມ ເພື່ອທີ່ຈະຕ້ອງອອກໄປແນະນຳ ອອກໄປສ້າງເຄືອຂ່າຍ ຈຶ່ງເຮັດໃຫ້ເຄືອຂ່າຍຂອງຂ້າພະເຈົ້ານີ້ເຕີບໂຕຢ່າງຕໍ່ເນື່ອງ ຈົນເປັນຮູບເປັນຮ່າງຂຶ້ນມາເນາະ. ພໍເຄືອຂ່າຍເຕີບໂຕແລ້ວເນາະ ຍອດທຸລະກິດກໍເລີ່ມເຕີບໂຕຂຶ້ນມາຕາມ ກໍເລີຍເຮັດໃຫ້ເຮົາມີຜົນພວງຂອງຄວາມສຳເລັດ. ເຊິ່ງຂ້າພະເຈົ້າເຮັດແບບນີ້ຕໍ່ເນື່ອງ ດ້ວຍການຢູ່ 4 ປີເທົ່ານັ້ນ ເຮັດໃຫ້ຂ້າພະເຈົ້າມີລາຍໄດ້ກັບທຸລະກິດເຄືອຂ່າຍນີ້ ເດືອນໜຶ່ງ 100 ກວ່າລ້ານກີບ ກໍເລີຍເຮັດໃຫ້ຊີວິດຂອງເຮົານີ້ປ່ຽນຈາກໜ້າມືເປັນຫຼັງມືເລີຍ. ເຊິ່ງທຸລະກິດເຄືອຂ່າຍເນາະ ຈຶ່ງຄັງເຊັນເນຍ ສາມາດເຮັດໃຫ້ຂ້າພະເຈົ້າເນຍ ມີຝັນທີ່ເປັນຈິງ. ຖ້າມື້ນີ້ທ່ານເອງຕ້ອງການຢາກຈະມີອິດສະຫຼະພາບໂດຍແທ້ຈິງ ໃຫ້ທ່ານເອົາເວລາ ແລະ ແຮງຂອງທ່ານເນຍ ໄປສ້າງຊັບສິນ. ມື້ໜຶ່ງຫາກຊັບສິນທ່ານເຕີບໂຕ ແລ້ວທ່ານຈະເຈີຄຳວ່າອິດສະຫຼະພາບ ເໝືອນກັບຂ້າພະເຈົ້າເນາະ. ແລະ ຝາກໄວ້ກັບທຸກຄົນເນາະ ໂອກາດດີ ຄົນໂຊກດີເທົ່ານັ້ນເຖິງຈະເຫັນ, ແຕ່ຖ້າເປັນຄົນໂຊກຮ້າຍ ເຖິງຈະເຫັນກັບມືເຊີຍ. ຂໍໃຫ້ທຸກຄົນເປັນຄົນໂຊກດີກໍແລ້ວກັນເນາະ ແລ້ວເຈີກັນໃນໂອກາດໜ້າ. ຂໍສຽງປົບມື ແລະ ໃຫ້ການຕ້ອນຮັບຣອຍັລຄລາສ ສາຍເຕີ ພູໄຮໄຊ ຄ່ະ. We will change! Yes, I can change! Be the best Gold House! We will change! Yes, I can change! Be the best Gold House! We will change! Yes, I can change! Be the best Gold House! We will change! ໂອ້ໂຫ ຕົບມືດັງໆ ໃຫ້ກັບວ່າທີ່ເສດຖີທຸກທ່ານ. ເຂົາບອກວ່າໄດ້ຂຶ້ນມາເວທີທຸກຄັ້ງເນຍ ຖ້າບໍ່ຕື່ນເຕັ້ນນີ້ສະແດງວ່າສະມັດຕະພາບເສື່ອມ. ແຕ່ຕື່ນເຕັ້ນນະ ຄັ້ງນີ້ຕື່ນເຕັ້ນຫຼາຍເນາະ ຕ້ອງຕົບມືດັງກັບທຸກທ່ານອີກຄັ້ງໜຶ່ງເນາະ ທີ່ສຸດຍອດຫຼາຍ ເຫັນພະລັງຂອງພາກໃຕ້ເນາະ. ຮັກແພງທ່ານຮອງປະທານ ທ່ານໄດເຣັກເຕີ ແລະກະວ່າທີ່ທີ່ຈະເປັນໄດເຣັກເຕີທຸກທ່ານທີ່ນັ່ງຢູ່ໃນຫ້ອງເນາະ ຕົບມືດັງກັບຕົວເອງເດີ. ທ່ານໃດພ້ອມທີ່ຈະອອກໄປລຸຍແລ້ວ ຊ່ວຍຍົກມື. ໂອ້ໂຫ ສຸດຍອດ. ຕົບມືດັງໃຫ້ກັບຕົວເອງ. ຖ້າພ້ອມຈະອອກໄປລຸຍແລ້ວນີ້ ສະແດງວ່າຮອບສຸດທ້າຍນີ້ເຮົາກັບເລີຍດີບໍ່? ໂອເຄ ນີ້ກໍເປັນອີກຮອບໜຶ່ງໃນເລື່ອງຂອງການປະຊຸມເນາະ ເປັນສິ່ງໜຶ່ງທີ່ເອີ້ນວ່າແມ່ທີມອັບລາຍຂອງທຸກທ່ານເນຍ ໃຫ້ຄວາມສຳຄັນ ພ້ອມທີ່ຈະພັດທະນາທຸກທ່ານ ເພາະມອງເຫັນສັກກະຍະພາບໃນຕົວທຸກທ່ານວ່າ ທ່ານຈະກ້າວໄປສູ່ຄວາມສຳເລັດ ແລະ ກ້າວໄປສູ່ອິດສະຫຼະພາບຮ່ວມກັນ ແມ່ນບໍ່ແມ່ນ? ແມ່ນ. ເມື່ອຄືນນີ້ເບິ່ງແວວຕາຂອງແຕ່ລະທ່ານ ແຕ່ລະທ່ານແລ້ວ ຂ້າພະເຈົ້າຄິດວ່າ ເອະ ຈິງໆ ມື້ນີ້ເຮົາໜ້າຈະອອກໄປສະປອນເຊີຕັ້ງແຕ່ເຊົ້າກັນເລີຍ. ແຕ່ບັງເອີນວ່າມັນຍັງມີຮອບໜຶ່ງເນາະ. ຂ້າພະເຈົ້າເອງກໍເປັນພຽງແຄ່ຄົນໜຶ່ງທີ່ຈະຕ້ອງມາຕອກຢ້ຳໃຫ້ກັບທ່ານວ່າ ຂ້າພະເຈົ້າຢູ່ໃນທຸລະກິດນີ້ມາ ປີນີ້ເປັນປີທີ 15 ປີໃນການຢູ່ກັບທຸລະກິດຄັງເຊັງເກັງໂກ. ສະນັ້ນ ມື້ນີ້ເປັນການທີ່ຈະມາຕອກຢ້ຳບາງສິ່ງບາງຢ່າງວ່າ ສິ່ງທີ່ທ່ານຄິດມາທັງເດືອນທັງປີນີ້ນະ ທ່ານຕ້ອງລົງມືແລ້ວລະ. ຖ້າທ່ານບໍ່ລົງມື ສະແດງວ່າສິ່ງທີ່ທ່ານຄິດຈະບໍ່ສາມາດເປັນຈິງໄດ້. ຄວາມສຳເລັດມັນເກີດຂຶ້ນກັບຕົວຂອງຂ້າພະເຈົ້າແນວໃດ? ຫົວຂໍ້ທີ່ຂ້າພະເຈົ້າຈະມາເວົ້າມື້ນີ້ນີ້ ທ່ານຈື່ໄດ້ບໍ່? ຫົວຂໍ້ໃດ? ທ່ານໃດພໍຈະຮູ້ຈັກໄດ້? ດຽວຈັກໜ້ອຍຈະໄປເບິ່ງເນາະວ່າ ຫົວຂໍ້ທີ່ຂ້າພະເຈົ້າຈະມາເວົ້າຄືວ່າ ຂ້າພະເຈົ້ານີ້ປ່ຽນແປງຕົວເອງໄດ້ແນວໃດ? ໃນເມື່ອທຸກຄົນຕ້ອງການທີ່ຈະປະສົບຜົນສຳເລັດ ຖ້າຍອມຮັບການປ່ຽນແປງບໍ່ໄດ້ ຄິດວ່າຈະສຳເລັດໄດ້ບໍ່? ສຳເລັດໄດ້ບໍ່? ສະນັ້ນທ່ານ MD ນີ້ກໍເລີຍຕ້ອງຈັດຫົວຂໍ້ນີ້ເກີດຂຶ້ນເລີຍ ເຊິ່ງເຂົາເອີ້ນເນາະ ໃສ່ KK ມາຢ່າງດຽວ. ທ່ານເບິ່ງເລື່ອງຂອງຄອນເຊັບຂອງງານກັນ ໃນງານມື້ນີ້ເລີຍ KK Smart Change KK Smart Change. ທ່ານໃດເຂົ້າໃຈຄຳວ່າ Smart Change ເນຍ ລອງຍົກມືແລ້ວຕອບ. ຕົບມືດັງໃຫ້ກັບເພື່ອນຮ່ວມງານດ້ວຍ. ໂອເຄ ອ້າວ ຕົບມືດັງໆ ສຸດຍອດນະ. ໂອ້ໂຫ ບໍ່ແນ່ໃຈວ່າມີຂອງແຈກບໍ່? ເອົາ ດຽວໄປເອົາທີຫຼັງກັນແລ້ວກັນນະ. ທີນີ້ທ່ານໃດເຂົ້າໃຈເໝືອນກັບທ່ານຫຍັງນະ? ທ່ານ ພິມພາ ທ່ານພິມພາ ທີ່ມາແຕ່ອັດຕະປືເນາະ ຖ້າຈຳບໍ່ຜິດນະ ໄດ້ມີການໂອ້ລົມກັນຄ່າວໆຢູ່. ທ່ານໃດທີ່ມີຄວາມເຂົ້າໃຈເໝືອນກັບທ່ານພິມພາແດ່? Smart Change ໝາຍເຖິງການປ່ຽນແປງແບບຊານສະຫຼາດ. ແລະ ເຮົາຈະຕ້ອງປ່ຽນແປງແນວໃດ? ທ່ານຟັງມາສອງມື້ແລ້ວລະ. ທຸກທ່ານທີ່ຂຶ້ນມາໃນເວທີ ທຸກຄົນລ້ວນແລ້ວແຕ່ມີການປ່ຽນແປງ. ບາງທ່ານຍັງງົງວ່າເຮົາຕ້ອງປ່ຽນແປງຫຍັງແດ່? ເຮົາຕ້ອງປ່ຽນແປງຫຍັງແດ່? ຕ້ອງປ່ຽນແປງພໍ່ ບໍ່ແມ່ນນະ. ຕ້ອງປ່ຽນແປງແມ່ ບໍ່ແມ່ນ. ເຮົາຕ້ອງເປັນລູກຊຸບເປີແມນບໍ່ ເຮົາຈຶ່ງປະສົບຜົນສຳເລັດ? ເຮົາຕ້ອງເປັນສະໄປເດີແມນບໍ່? ຈຶ່ງບໍ່ແມ່ນ. ແລະ ເຮົາຕ້ອງປ່ຽນແປງຫຍັງນະ? ສິ່ງນີ້ເຮົາຈະຕ້ອງມາລົມກັນ. ຫົວຂໍ້ທີ່ຂ້າພະເຈົ້າຈະລົມຄືວ່າ Yes I can change ໝາຍເຖິງວ່າ ຂ້ອຍສາມາດປ່ຽນແປງໄດ້. ຂ້າພະເຈົ້າເລີ່ມຕົ້ນຈາກທຸລະກິດນີ້ ມີຫຼາຍຄົນພໍຈະຮັບຮູ້ ແລະ ຮັບຊາບວ່າ ຂ້າພະເຈົ້າບໍ່ໄດ້ເລີ່ມຕົ້ນຈາກຄວາມພຽບພ້ອມຫຍັງເບິດເລີຍ. ຫຼາຍທ່ານທີ່ນັ່ງຢູ່ໃນຫ້ອງນີ້ ທ່ານມີຄວາມໂຊກດີຫຼາກຫຼາຍຢ່າງ. ທ່ານຢູ່ໃນສະພາບແວດລ້ອມທີ່ດີ, ທ່ານຢູ່ກັບຄອບຄົວທີ່ໃຫ້ກຳລັງໃຈ, ທ່ານຢູ່ກັບຄົນທີ່ເອື້ອໄປດ້ວຍການທີ່ທຸກຄົນລ້ວນແລ້ວແຕ່ຕ້ອງການໂອກາດ. ທ່ານຢູ່ກັບສິ່ງຕ່າງໆທີ່ເອີ້ນວ່າ ເອື້ອອຳນວຍທີ່ຈະໃຫ້ທ່ານປະສົບຜົນສຳເລັດໄດ້ທຸກເມື່ອ. ແຕ່ແນ່ນອນ ຖ້າທ່ານເບິ່ງບໍ່ເຫັນ ນັ້ນຈະກາຍເປັນອາກາດທັນທີ. ໂອກາດກໍຈະກາຍເປັນອາກາດ ແມ່ນບໍ່ແມ່ນ? ຫາກທ່ານເບິ່ງບໍ່ເຫັນ. ທຸລະກິດນີ້ເຂົາເບິ່ງດ້ວຍຫຍັງ ຮູ້ບໍ່? ເຂົາເບິ່ງດ້ວຍຫຍັງ? ເຂົາເບິ່ງດ້ວຍຫົວໃຈ. ມີໝູ່ຂ້າພະເຈົ້າຫຼາກຫຼາຍຄົນພະຍາຍາມມາຟັງແຜນ, ຟັງເທົ່າໃດກໍບໍ່ເຂົ້າໃຈ, ເພາະຄົນກຸ່ມນີ້ເຂົາເອົາພຽງແຄ່ຕາມາ, ແຕ່ເຂົາບໍ່ໄດ້ເບິ່ງເຂົ້າໄປໃນຈິດໃຈຂອງເຂົາວ່າ ເຂົາຕ້ອງການຫຍັງຈິງໆໃນຊີວິດ. ເຂົາເຖິງບໍ່ຮູ້ວ່າເປັນຫຍັງເຂົາຕ້ອງຕັດສິນໃຈເຮັດທຸລະກິດນີ້. ສະນັ້ນມື້ນີ້ທ່ານຕ້ອງເຂົ້າໃຈວ່າ ຖ້າທ່ານຈະປະສົບຜົນສຳເລັດເນີ້ຍ ທ່ານຕ້ອງສາມາດປ່ຽນແປງຕົວເອງ. ແລ້ວຖາມວ່າຕ້ອງປ່ຽນແປງຫຍັງແດ່? ງ່າຍໆ ມາເບິ່ງນະ. ກ່ອນຈະໄປສູ່ເນື້ອຫາເນີ້ຍ ຖືວ່າບຸກຄົນທີ່ເຮັດໃຫ້ທ່ານມານັ່ງຢູ່ທີ່ສ່ວນນີ້ໄດ້ເນີ້ຍ ຂ້າພະເຈົ້າຄິດວ່າ ສາມ ສີ່ ຫ້າ ຫົກທ່ານເນີ້ຍ ຫຼື ເຈັດທ່ານເນີ້ຍ ທຸກຄົນຖືວ່າເປັນບຸກຄົນໜຶ່ງແຫຼະ ເອີ້ນວ່າທີ່ພາກໃຕ້ເລີຍ. ບໍ່ວ່າຈະເປັນນະຄອນຫຼວງວຽງຈັນ, ບໍ່ວ່າຈະເປັນພາກເໜືອຫຍັງຕ່າງໆເນີ້ຍ ທຸກຄົນກໍຈະໂຟກັສມາວ່າພາກໃຕ້ໃນງານ Smart Change ທີ່ທ່ານສາມາດທີ່ຈະຂັບເຄື່ອນອົງກອນ ແລະ ບວກກັບໃຫ້ເກີດງານແບບນີ້ໄດ້ເນີ້ຍ ຂ້າພະເຈົ້າຄິດວ່າເບື້ອງຫຼັງແບບນີ້ເນີ້ຍ ຢາກໃຫ້ທຸກທ່ານຕົບມືດັງໃຫ້ກັບອັບລາຍຂອງທຸກທ່ານດ້ວຍນະ ທີ່ນັ່ງຢູ່ຂ້າງຫຼັງ. ໂອເຄ ຖ້າຍ້ອນກັບໄປໃນປະມານສັກ 5 ປີ ຫຼື 10 ປີກ່ອນເນີ້ຍ ທ່ານຮູ້ບໍ່ວ່າປາກເຊ ກວ່າຈະມີຄັງເຊັງເຄັນໂກທີ່ປາກເຊເນີ້ຍ ມັນເກີດຂຶ້ນໄດ້ແນວໃດ? ກວ່າຈະມີຄັງເຊັງເຄັນໂກທີ່ສະຫວັນນະເຂດ ມັນເກີດຂຶ້ນໄດ້ແນວໃດ? ຈົນລາມໄປເຖິງວ່າອັດຕະປືມັນເກີດຂຶ້ນໄດ້ແນວໃດ? ບາງທ່ານຍັງພຽງແຄ່ເລີ່ມຕົ້ນເຂົ້າມາສາຂາ ແລ້ວທ່ານເຫັນບໍລິສັດ, ທ່ານເຫັນສາຂາ, ທ່ານໄດ້ຮັບການດູແລ, ທ່ານໄດ້ຮັບການບໍລິການທີ່ດີນະ ຈາກພະນັກງານຫຼາກຫຼາຍທ່ານ. ແຕ່ທ່ານເຊື່ອບໍ່ວ່າຖ້າ 10 ປີຍ້ອນຫຼັງເນີ້ຍ ເຮົາບໍ່ມີແມ້ກະທັ່ງສາຂາ. ແລ້ວຄຳຖາມວ່າຄັງເຊັງເຄັນໂກມັນເກີດຂຶ້ນໄດ້ແນວໃດ? ທ່ານຄິດວ່າມັນເກີດຂຶ້ນເອງບໍ່? ບໍ່. ບາງ ທີປະຫວັດສາດເນີ້ຍ ມັນສອນໃຫ້ເຮົາ ແລະ ມັນປະຮ່ອງຮອຍໃຫ້ເຮົາ ເພື່ອເຮົາເນີ້ຍຈະຕ້ອງໄດ້ສຶກສາວ່າ ຄົນທີ່ເຂົາປະສົບຜົນສຳເລັດເນີ້ຍ ເຂົາຖິ້ມຮ່ອງຮອຍປະຫວັດສາດຂອງຄວາມສຳເລັດໄວ້ເລື່ອງໃດແດ່ ເຮົາຄວນໄປສຶກສາເລື່ອງໃດ. ແຕ່ຫຼາຍຄົນບໍ່ຄ່ອຍສຶກສາ ເຮົາໄປສຶກສາແຕ່ສິ່ງທີ່ມັນລົ້ມເຫຼວ ແມ່ນບໍ່ແມ່ນ? ເຮົາໄປຖາມແຕ່ຄົນທີ່ມັນເລີກ ແຕ່ເຮົາບໍ່ຖາມວ່າຄົນທີ່ສຳເລັດເຂົາເຮັດແນວໃດ ແລະ ເຂົາເຄີຍຜ່ານຜ່າຫຍັງມາແດ່. ກ່ອນທີ່ບໍ່ມີສາຂາເຂົາເຮັດແນວໃດ ແລ້ວຈົນມີສາຂາ ແລ້ວບາງທີເຮົາຄິດວ່າພໍມີສາຂາ ເຮົາກໍຍັງວ່າມັນຍາກຢູ່ທຸລະກິດນີ້. ລອງໄປຖາມເບິ່ງດູວ່າຄົນທີ່ເຂົາ ຕອນເຂົາເລີ່ມຕົ້ນທີ່ບໍ່ມີສາຂາ ເຂົາເຮັດແນວໃດ? ມັນບໍ່ຍາກກວ່າທີ່ທ່ານບອກວ່າຍາກຕອນນີ້ເນີ້ຍ ຖ້າທຽບໃສ່ຕອນນັ້ນເນີ້ຍ ມັນບໍ່ຍາກກວ່ານີ້ເປັນ 10 ເທົ່າ. ແລ້ວເປັນຫຍັງເຂົາເຖິງສຳເລັດໄດ້? ສະແດງວ່າຄວາມສຳເລັດມັນບໍ່ໄດ້ຢູ່ທີ່ວ່າມັນຍາກ ຫຼື ມັນງ່າຍ. ມັນບໍ່ມີຫຍັງທີ່ມັນຍາກໃນໂລກນີ້ ແລະ ມັນກໍບໍ່ມີຫຍັງທີ່ມັນງ່າຍ. ມັນຢູ່ທີ່ຫົວໃຈ. ເຫັນບໍ່? ມັນຢູ່ທີ່ຫົວໃຈຂອງທ່ານນະ ວ່າທ່ານເບິ່ງໃນທຸລະກິດນີ້ແບບໃດ. ມາເບິ່ງນະ ກ່ອນຈະເຂົ້າໄປສູ່ເລື່ອງລາວຕ່າງໆເນີ້ຍ ຂ້າພະເຈົ້າເອງຂໍໃຫ້ທ່ານມາເບິ່ງໃນສ່ວນນີ້ນິດໜຶ່ງວ່າ ເຮົາຢູ່ໃນຊ່ວງຂອງຍຸກສະພາວະຂອງໂລກມີການປ່ຽນແປງ ເສດຖະກິດມີການປ່ຽນແປງ. ເມື່ອໂລກມີການປ່ຽນແປງ ທຸກຢ່າງມັນກໍປ່ຽນແປງຕາມ. ເຮົາກຳລັງຈະກ້າວເຂົ້າສູ່ຍຸກອີກຍຸກໜຶ່ງ ຍຸກຫຍັງຮູ້ບໍ່? ຍຸກດິຈິຕອນ. ທຸກຢ່າງຕ້ອງອາໄສເພິ່ງໃນເລື່ອງຂອງເທັກໂນໂລຢີ. ເຫັນບໍ່? ທີນີ້ແນ່ນອນແຫຼະ ເມື່ອໂລກມີການປ່ຽນແປງເນີ້ຍ ຖ້າເຮົາມີການປັບຕົວບໍ່ທັນ ເປັນແນວໃດລະ? ເປັນແນວໃດ? ເຮົາຈະຢູ່ລຳບາກບໍ່? ເຮົາຈະຢູ່ລຳບາກ ເຫັນບໍ່? ຄືບາງທີບໍ່ມີໃຜມາເວົ້າເຮົາ ແຕ່ສະພາບເສດຖະກິດມັນຈະຂົ່ມຂູ່ເຮົາເອງ ສະພາບເສດຖະກິດມັນຈະໜີບເຮົາເອງ. ບາງທີເຮົາຢູ່ດີໆ ໃນປີທີ່ຜ່ານມາ ເຮົາມີຄວາມຮູ້ສຶກວ່າ ເອະ ເຮົາຢູ່ສະບາຍນະ ແຕ່ພໍປີໜຶ່ງຜ່ານໄປ ມີຄວາມຮູ້ສຶກວ່າ ເອະ ເປັນຫຍັງລາຍໄດ້ເໝືອນເດີມ ແຕ່ເຮົາມີຄວາມຮູ້ສຶກວ່າຄວາມລຳບາກມັນເຂົ້າມາ. ມັນເປັນເພາະຫຍັງກັນ? ເພາະເສດຖະກິດມັນບີບໄງ ລາຍໄດ້ເທົ່າເດີມ ແຕ່ລາຍຈ່າຍມັນບໍ່ເທົ່າເດີມ. ເຮົາເຄີຍສຶກສາເລື່ອງນີ້ບໍ່? ເມື່ອລາຍຈ່າຍບໍ່ເທົ່າເດີມ ແຕ່ພຶດຕິກຳເຮົາຍັງເໝືອນເດີມ ວິທີຄິດເຮົາຍັງເໝືອນເດີມ ແລ້ວຄຳຖາມວ່າການຈະເລີນເຕີບໂຕ ຄວາມກ້າວໜ້າມັນຈະມີບໍ່ລະ? ມັນບໍ່ມີ. ເຫັນບໍ່? ຢາກໃຫ້ທຸກທ່ານມາທົບທວນເລື່ອງນີ້ນິດໜຶ່ງວ່າ ການປ່ຽນແປງນັ້ນ ມັນເປັນສັນຍານບົ່ງບອກເຖິງວ່າ ທ່ານຈະຕ້ອງໄດ້ມີການຕຽມຕົວອີ່ຫຍັງຈັກຢ່າງໜຶ່ງ. ຈາກການທີ່ທ່ານເຄີຍນອນຕື່ນ 8 ໂມງ ທ່ານຕ້ອງປັບຕົວ. ເຫັນບໍ່? ຈາກການທີ່ເຄີຍຫຼິ້ນ ເຄີຍກິນ ເຄີຍທ່ຽວ ເຫັນບໍ່? ບາງທີນັ່ງກິນເບຍເດິກດື່ນທ່ຽງຄືນຈົນ 1 ໂມງ 2 ໂມງ 2 ໂມງ 3 ໂມງ ບາງຄົນສະຫຼອງທຸກວັນ ທຸກວັນ ທຸກວັນ ສະຫຼອງຕັ້ງແຕ່ວັນຈັນຮອດມື້ວັນອາທິດ 7 ວັນນະ ເປັນມື້ທີ່ສະຫຼອງ ກໍບໍ່ຮູ້ວ່າສະຫຼອງຫຍັງພິລຶກພິໂລ. ເຄີຍເຫັນວິຖີຊີວິດແບບນີ້ບໍ່? ເຄີຍເຫັນພຶດຕິກຳແບບນີ້ບໍ່? ເຄີຍເປັນບໍ່? ເຄີຍເປັນບໍ່? ທ່ານລອງຄິດເບິ່ງ. ແຕ່ຊີວິດກໍບໍ່ເຄີຍດີຂຶ້ນ. ຈັນກໍສະຫຼອງ, ຄານກໍສະຫຼອງ, ພຸດກໍສະຫຼອງ, ພະຫັດກໍສະຫຼອງ, ສຸກ ເສົາ ແລະ ເສົາອາທິດນີ້ສະຫຼອງໜັກເລີຍ. ເຫັນບໍ່? ເປັນຫຍັງຊີວິດເຂົາບໍ່ແຕກຕ່າງຈາກເດີມ? ກໍເພາະວ່າເຂົາບໍ່ເຂົ້າໃຈວ່າ ເປັນຫຍັງຊີວິດເຂົາຈະຕ້ອງມີການປ່ຽນແປງ ແລ້ວເຂົາຈະປ່ຽນແປງໃນດ້ານໃດແດ່? ເຮົາມາເບິ່ງນະວ່າ ແມ້ແຕ່ບໍລິສັດຍັກໃຫຍ່ ຢ່າງເຊັ່ນຄືແມ່ນຫຍັງນະ ມິດຊູບິຊິ ເຫັນບໍ່? ຫຼືຈະເປັນໂຕຊິບາ ຫຼືຫຍັງຕ່າງໆ ສາຍການບິນ ບໍ່ວ່າຈະເປັນສາຍການບິນໄທ ແອເອເຊຍ ຫຼືຫຍັງຕ່າງໆ ເຮົາເຫັນວ່າຂ່າວໆເຫຼົ່ານີ້ເນີ້ຍ ມັນອອກມາເລື້ອຍໆ. ນີ້ມັນເປັນສັນຍານບົ່ງບອກວ່າໂລກມັນມີການປ່ຽນແປງ. ຄົນເຮົາໃນໂລກຂອງອະນາຄົດເນີ້ຍ ມັນບໍ່ໄດ້ໄປວັດກັນຢູ່ທີ່ໃຜເຂັ້ມແຂງ ໃຜແຂງແຮງກວ່າ ເອົາງ່າຍໆຊະ ແຕ່ມັນວັດກັນຢູ່ທີ່ວ່າໃຜໃຊ້ສະໝອງ ໃຜໃຊ້ສະໝອງ ໃຜສາມາດທີ່ຈະເຂົ້າໃຈວິທີການໃຊ້ສະໝອງນີ້ໄດ້ດີກວ່າ. ເຫັນບໍ່? ທີນີ້ເຮົາຈະຕ້ອງໄດ້ມາຮຽນຮູ້ ໄດ້ມາພັດທະນາເລື່ອງນີ້. ເຮົາລອງມາເບິ່ງນະວ່າ ການຈ້າງງານຄົນເນີ້ຍ ເລີ່ມມີການແມ່ນຫຍັງ? ຮະ? ເລີ່ມມີການຫຼຸດລົງບໍ່ ຫຼືເພີ່ມຂຶ້ນ? ທີນີ້ນະ ຂໍ້ດີຂໍ້ເສຍມັນເປັນແນວໃດຮູ້ບໍ່? ເມື່ອການຈ້າງງານເລີ່ມມີການຫຼຸດລົງ ສະແດງວ່າຄົນທີ່ເປັນຄົນງານຈະໄປໃສ? ວ່າງງານ. ວ່າງງານຕ້ອງກິນບໍ່? ກິນ. ແລ້ວທ່ານຄິດວ່າເຂົາຕ້ອງເຮັດຫຍັງ? ອີກສ່ວນໜຶ່ງ ສະພາວະເສດຖະກິດກໍຕ້ອງມີການແຂ່ງຂັນ ຢ່າງເຊັ່ນຄືການເຮັດປະຈຳ ແລ້ວອອກມາເຮັດທຸລະກິດຂອງຕົວເອງ. ສະແດງວ່າທຸລະກິດ SME ທຸລະກິດຂະໜາດນ້ອຍນີ້ມີການແຂ່ງຂັນກັນຫຼາຍຂຶ້ນບໍ່? ແຂ່ງຂັນກັນຫຼາຍຂຶ້ນບໍ່? ຫຼາຍ. ເອົາ ເມື່ອມີການແຂ່ງຂັນກັນຫຼາຍຂຶ້ນ ຈາກການທີ່ລູກຄ້າເຂົ້າມາໃນຮ້ານຢູ່ປະມານມື້ລະ 20 ຄົນ ແຕ່ທີນີ້ເມື່ອເກີດການແຂ່ງຂັນຢູ່ປະມານສັກສອງສາມຈຸດ ແບ່ງໄປແລ້ວ ຫານນັ້ນ 10 ຄົນ ຫານນັ້ນ 10 ຄົນ ຈາກ 30 ຄົນ ຈາກ 20 ຄົນ ທ່ານຄິດວ່າມັນຈະຍັງເຫຼືອຈັກຄົນ? ເມື່ອ SME ມີການແບ່ງ ເຂົາວ່າແບ່ງເລື່ອງຂອງກຸ່ມຕະຫຼາດຫຼາຍຂຶ້ນ SME ຢູ່ຍາກບໍ່? ຢູ່ຍາກ. ແລ້ວໃຜຄິດວ່າຈະໄປເຮັດ SME ຖ້າບໍ່ເຈັງຈິງ ຖ້າບໍ່ເກັ່ງຈິງ? ເຫັນນະ? ແລະ ຖ້າເຈົ້າເອງບໍ່ມີຄວາມຮັບຜິດຊອບທີ່ຈະຮັບຄວາມສ່ຽງໄດ້ຈິງໆ ນະ ຄິດວ່າເຈົ້າຈະຢູ່ໄດ້ບໍ່ລະ? ຢູ່ບໍ່ໄດ້ ແມ່ນບໍ່ແມ່ນ? ເອົາ ເມື່ອຢູ່ບໍ່ໄດ້ເຮັດແນວໃດ? ກໍຕ້ອງມາຄິດແຫຼະວ່າຈະຕ້ອງໄປເຮັດຫຍັງດີອີກ ແມ່ນບໍ່? ແມ່ນ. ເຫັນບໍ່? ທີນີ້ທ່ານລອງມາຄິດເບິ່ງແມ້ວ່າ ຄິດວ່າຄົນກຸ່ມນີ້ເຂົາຈະໄປເຮັດຫຍັງ? ເຂົາຈະໄປເຮັດຫຍັງລະ? ຫຶ? ເຫັນບໍ່? ຈາກການວິເຄາະແລ້ວເຂົາເຫັນວ່າກຸ່ມຄົນຕ່າງໆເຫຼົ່ານີ້ ບໍ່ແມ່ນແຕ່ພຽງແຄ່ປະເທດໃດປະເທດໜຶ່ງນະ, ທົ່ວໂລກເລີຍນະ ຈະກາຍເປັນອຸດສາຫະກຳຂອງເຄືອຂ່າຍ. ເຄີຍໄດ້ຍິນບໍ່ ເຂົາບອກວ່າ ມີຫຼາຍຄົນທີ່ປະຕິເສດເຄືອຂ່າຍ ແຕ່ໜີບໍ່ພົ້ນທຸລະກິດເຄືອຂ່າຍ ແມ່ນບໍ່ແມ່ນ? ແມ່ນ. ມີຫຼາຍຄົນເໝືອນກັນທີ່ປະຕິເສດຄົນເຮັດເຄືອຂ່າຍນີ້ແຫຼະ ແຕ່ໜີບໍ່ພົ້ນທຸລະກິດເຄືອຂ່າຍ. ເພາະຫຍັງຮູ້ບໍ່? ເພາະສະພາວະຂອງໂລກມີການປ່ຽນແປງ. ຈຸດດີ ແລະ ຈຸດເດັ່ນທີ່ສຸດຂອງທຸລະກິດເຄືອຂ່າຍກໍຄືວ່າ ຍິ່ງໂລກຈະເລີນ ຖ້າສົມມຸດເສດຖະກິດດີ ເຄືອຂ່າຍເຕີບໂຕບໍ່? ເປັນຫຍັງຈຶ່ງເຕີບໂຕ? ເປັນຫຍັງຈຶ່ງເຕີບໂຕ? ເພາະຄົນມີເງິນ ຢາກຕາຍໄວບໍ່? ບໍ່. ເຮັດຫຍັງ? ຕ້ອງດູແລສຸຂະພາບ. ທີນີ້ພໍຕ້ອງດູແລສຸຂະພາບ ເມື່ອໂລກຈະເລີນເນີ້ຍ ຄຳຖາມ ທຳມະຊາດຈະນ້ອຍລົງບໍ່? ພວກອາຫານ ເລື່ອງຂອງອາຫານເລັ່ງດ່ວນ ຟາສຟູດ ພວກຫຍັງຕ່າງໆເນີ້ຍ ເພີ່ມຂຶ້ນບໍ່? ແລ້ວມັນມີຫຍັງລະ? ສານກັນບູດເອີຍ ຫຼືມີຫຍັງຕ່າງໆ ແລ້ວເຮົາກິນເຂົ້າໄປທຸກວັນ ເຫັນບໍ່? ຮ່າງກາຍເຮົາຂັບອອກບໍ່ໄດ້ ຫຼືອາດຈະຮ່າງກາຍເຮົາບໍ່ແຂງແຮງພໍທີ່ຈະຂັບອອກມາ ການສະສົມເພີ່ມຂຶ້ນ. ເມື່ອເຊົ້າທ່ານໄດ້ຟັງໄປແລ້ວສິນຄ້າ ເຫັນບໍ່? ທີນີ້ບັນຫາສຸຂະພາບກໍເລີ່ມມາລຸມເລົ້າ. ທີນີ້ທຸກຄົນກໍຈະຕ້ອງມອງຫາວ່າເຮັດແນວໃດສຸຂະພາບຈະດີ? ມອງຫາເລື່ອງໃດຮູ້ບໍ່? ອາຫານເສີມເພື່ອສຸຂະພາບ. ທ່ານເຫັນບໍ່ວ່າເປັນຫຍັງສິນຄ້າສຸຂະພາບເນີ້ຍເຖິງຂາຍດິບ ແລະ ຂາຍດີ? ຂາຍດີກໍແລ້ວກັນເນາະ ບໍ່ແມ່ນຂາຍດິບ ຂາຍດີ ແມ່ນບໍ່ແມ່ນ? ຂາຍດີ. ແລ້ວທ່ານລອງເຫັນເບິ່ງວ່າ ຖ້າທ່ານຮູ້ຈັກນະ ແລ້ວຢາກໄປຫາລູກຄ້າກຸ່ມຄົນທີ່ມີເງິນນະ ທ່ານຮູ້ເລີຍວ່າຄົນກຸ່ມນີ້ເນີ້ຍ ຈິງໆແລ້ວເຂົາຢ້ານຫຍັງຮູ້ບໍ່? ຢ້ານຕາຍ. ເອົາງ່າຍໆເລີຍ. ແລ້ວທ່ານລອງເບິ່ງວ່າພຶດຕິກຳບາງພຶດຕິກຳເນາະ ໃນເລື່ອງຂອງການກິນເຫຼົ້າເບຍ ຫຼືຫຍັງຕ່າງໆ ຈ້ອງນອນເດິກ ສາລະພັດຢ່າງພວກນີ້ເນີ້ຍນະ ພາວະໃນເລື່ອງຂອງສັງຄົມຫຍັງຕ່າງໆ ພວກນີ້ມັນມີການປ່ຽນແປງ ເຫັນບໍ່? ທີນີ້ທຸລະກິດເຄືອຂ່າຍມັນກໍຈະເຕີບໂຕ. ແລ້ວຖ້າເສດຖະກິດຕົກລະ? ເສດຖະກິດຕົກໝາຍເຖິງວ່າ ຄົນທຸກຄົນມີລາຍໄດ້ນ້ອຍ ແມ່ນບໍ່ແມ່ນ? ແມ່ນ. ຍິ່ງຍຸກປັດຈຸບັນ ຍົກຕົວຢ່າງຄືຍຸກປັດຈຸບັນ ຄົນທຸກຄົນມີລາຍໄດ້ນ້ອຍ. ພໍມີລາຍໄດ້ນ້ອຍເຮັດແນວໃດ? ກໍຕ້ອງຫາວຽກ ຫາວຽກເສີມເອົາ. ສ່ວນໜຶ່ງເຮັດແນວໃດ? ຂາຍອອນລາຍແມ່ນບໍ່? ແລ້ວທີນີ້ຕື່ນເຊົ້າມາບໍ່ທັນໄດ້ລ້າງໜ້ານະ ແກະຂີ້ຕາປຶບ ມີຄົນມາໂພສຂາຍຢູ່ແລ້ວ. ຄົນນັ້ນຂາຍໂສ້ງ ຄົນນີ້ຂາຍເສື້ອ ຄົນນີ້ຂາຍຫຍັງສາລະພັດຢ່າງ ເຫັນບໍ່? ເຫັນບໍ່? ແລ້ວຜູ້ໃດຈະໄດ້ຂາຍລະ? ເພາະມີແຕ່ຜູ້ໂພສ ແມ່ນບໍ່ແມ່ນ? ແມ່ນ. ເຄີຍຊື້ອອນລາຍບໍ່? ເຄີຍ. ຊື້ໄປແລ້ວເປັນແນວໃດ? ໂອ້ຍ ຖາມຈິງໆ ເວລາທີ່ທ່ານຊື້ໄປນີ້ ທ່ານພໍໃຈບໍ່ ຕອນທີ່ຊື້ໄປແລ້ວອະ? ບໍ່. ແຕ່ຕອນໂພສນີ້ທ່ານເຫັນເປັນແນວໃດ? ງາມ. ໂອ້ຍ ທຸກຢ່າງເພີເຟັກ ແມ່ນບໍ່ແມ່ນ? ແມ່ນ. ພໍຊື້ໄປແລ້ວເປັນແນວໃດ? ທ່ານຈະມີຄວາມຮູ້ສຶກເລີຍວ່າ ອີ ມັນມາຂາຍກູໄດ້ຈັ່ງໃດວະ? ເຫັນບໍ່? ມາຂາຍກູໄດ້ຈັ່ງໃດວະ? ອີກສ່ວນໜຶ່ງກໍເພາະເຮົາໄງ ເພາະເຮົາບໍ່ເຂົ້າໃຈ ເຮົາຕາມໂລກບໍ່ທັນ ເຮົາບໍ່ເຂົ້າໃຈ ເຫັນບໍ່? ເຮົາບໍ່ເຂົ້າໃຈ. ທີນີ້ເຮົາມາເບິ່ງນະວ່າ ຈິງໆ ການຂາຍຈິງໆນະ ຊ່ອງທາງຂອງອອນລາຍເນີ້ຍ ຖາມວ່າມັນຍອດຮິດກໍຈິງນະ ແຕ່ມັນບໍ່ແມ່ນຈຸດສິ້ນສຸດ ແລະ ບໍ່ແມ່ນຈຸດສຸດຍອດຂອງການຂາຍ. ການຂາຍທີ່ເປັນຈຸດສຸດຍອດຈິງໆ ກໍຄືທີ່ທ່ານເປັນຢູ່ນີ້ລະ. ເພາະທ່ານເຂົ້າເຖິງລູກຄ້າໄດ້ໂດຍຕົງ ໄປສາທິດສິນຄ້າໄດ້ໂດຍຕົງ ຕິດຕາມລູກຄ້າ ຟອລໂລລູກຄ້າ ປະຄັບປະຄອງລູກຄ້າ ແລະ ລູກຄ້າຈະຊື້ກັບທ່ານໄປຍາວນານທີ່ສຸດເລີຍ. ເດືອນນີ້ກໍຊື້ ເດືອນໜ້າກໍຊື້ ປີນີ້ກໍຊື້ ປີໜ້າກໍຊື້ ຊື້ຕໍ່ໄປຈົນທັງຊີວິດຂອງເຂົາ. ເຫັນບໍ່? ທີນີ້ທ່ານຕ້ອງເຂົ້າໃຈດ້ວຍວ່າ ເມື່ອເສດຖະກິດລົງ ທຸລະກິດເຄືອຂ່າຍກໍຈະເຕີບໂຕ. ເມື່ອທຸລະກິດເຄືອຂ່າຍເຕີບໂຕ ແລ້ວຄົນກຸ່ມນີ້ເຂົາຈະໄປໃສລະ? ເຂົາກໍຕ້ອງແລ່ນຫາເຄືອຂ່າຍ. ຄຳຖາມຕອນນີ້ ທ່ານຢູ່ໃນເຄືອຂ່າຍ ທ່ານເປັນມືອາຊີບພໍຫຼືຍັງ? ຍັງ. ຈຸດທີ່ທ່ານຈະຕ້ອງປ່ຽນແປງອັນດັບແລກຄື ພັດທະນາຄວາມເປັນມືອາຊີບຂອງທ່ານນະ. ດຽວຈັກໜ້ອຍຈະມາບອກໄປທີລະຊັອດ ທີລະຊັອດວ່າທ່ານຕ້ອງປ່ຽນແປງຫຍັງແດ່. ທ່ານບໍ່ຈຳເປັນຈະຕ້ອງປ່ຽນແປງທຸກຢ່າງ, ຂໍພຽງແຕ່ປ່ຽນແປງໃນສິ່ງທີ່ມັນຈະຕອບໂຈດ ແລະ ຕອບສະໜອງກັບຄວາມສຳເລັດຂອງທ່ານເທົ່ານັ້ນ. ພໍເຂົ້າໃຈບໍ່? ອ້າວ ທີນີ້ເຮົາມາເບິ່ງນະວ່າ ຖ້າໄປເວົ້າເລື່ອງການປ່ຽນແປງນີ້ ຫຼາຍຄົນກໍຈະມາຖາມຕົວເອງວ່າ ເອະ ແລ້ວເປັນຫຍັງເຮົາຕ້ອງປ່ຽນແປງ? ເຮົາຍັງນ້ອຍຢູ່ນີ້ ເຮົາຍັງຂໍເງິນກັບພໍ່ແມ່ໄດ້ ເປັນຫຍັງເຮົາຈະຕ້ອງປ່ຽນແປງ? ເປັນຫຍັງເຮົາຈະຕ້ອງໄປລົມກັບຄົນ? ເປັນຫຍັງເຮົາຈະຕ້ອງເຮັດວຽກໜັກກວ່າ? ເປັນຫຍັງເຮົາຈະຕ້ອງມາຄິດ? ເປັນຫຍັງເຮົາຈະຕ້ອງມານັ່ງຮຽນ? ເປັນຫຍັງເຮົາຕ້ອງພັດທະນາຕົວເອງ? ເຮົາຢູ່ບ້ານເສີຍໆ ເຮົາກໍໄດ້ເງິນ ເຮົາຍັງນ້ອຍ. ທ່ານເຂົ້າໃຈ ຄວາມເຂົ້າໃຈຂອງທ່ານ ທ່ານອາດຈະຄິດວ່າທ່ານຍັງນ້ອຍຢູ່ ແຕ່ທ່ານໃຊ້ເງິນບໍ່ລະ? ໃຊ້ ໃຊ້ເງິນກວ່າຜູ້ໃຫຍ່ ຫຼາຍກວ່າຜູ້ໃຫຍ່ອີກ ແມ່ນບໍ່ແມ່ນ? ເຫັນບໍ່? ແລ້ວເຮົາເຄີຍຖາມຕົວເອງບໍ່ວ່າ ການໃຊ້ຈ່າຍຂອງເຮົາພວກນີ້ເນຍ ທີ່ເຮົາບອກວ່າເຮົາຍັງນ້ອຍຢູ່ນີ້ ຄ່າໃຊ້ຈ່າຍພວກນີ້ມັນມາແຕ່ໃສ? ລາຍຮັບມັນມາແຕ່ໃສ? ທີນີ້ທ່ານລອງມາຖາມ ທ່ານລອງມາເບິ່ງນະວ່າ ຄົນທີ່ເຂົາປະສົບຜົນສຳເລັດໃນໂລກນີ້ນີ້ນະ ເຂົາບໍ່ໄດ້ໄປວັດກັນທີ່ວ່າອາຍຸຍັງນ້ອຍ, ເຂົາບໍ່ໄດ້ໄປວັດຢູ່ທີ່ວ່າອາຍຸສູງແລ້ວ ຫຼືບໍ່ໄດ້ໄປວັດຢູ່ທີ່ວ່າເຮົາເປັນຫຍັງຈັກຢ່າງ. ລອງມາເບິ່ງນະ ຕົວຢ່າງທີ່ເຫັນຮ່ອງຮອຍປະຫວັດສາດຂອງໂລກເນຍ ທີ່ມັນມີຄົນສຳເລັດຫຼາກຫຼາຍຄົນໃນໂລກເນຍ ທີ່ເຂົາປະໄວ້ໃຫ້ທ່ານເບິ່ງ ແລະ ສຶກສາ. ທ່ານມາເບິ່ງ ຮູ້ຈັກມາກ ຊັກເຄີເບີກ ຮູ້ຈັກບໍ່? ຮູ້ຈັກບໍ່? ເຄີຍກິນເຂົ້ານຳບໍ່? ເຮົາຮູ້ຈັກມາກ ຊັກເຄີເບີກແມ່ນບໍ່? ແລ້ວມາກຮູ້ຈັກເຮົາບໍ່ລະ? ເກັດບໍ່? ເປັນຫຍັງເຮົາເຖິງຮູ້ຈັກມາກ? ເຟສບຸກ. ເພາະຕື່ນເຊົ້າມາເຮົາກໍໃຊ້ເຟສບຸກ, ຕອນສວຍກໍໃຊ້ເຟສບຸກ, ຕອນແລງກໍໃຊ້ເຟສບຸກ, ກ່ອນນອນກໍໃຊ້ເຟສບຸກ. ເຫັນບໍ່? ທ່ານລອງຄິດເບິ່ງແມ່ນວ່າ ມາກນີ້ເລີ່ມຕົ້ນສ້າງຕັ້ງບໍລິສັດພຽງແຄ່ອາຍຸ 23 ປີ. ສ້າງຕັ້ງບໍລິສັດນະ ເຟສບຸກນີ້ ຕອນອາຍຸ 23 ປີ. ທ່ານລອງຄິດເບິ່ງ ຖ້າມາກສາມາດສ້າງຕັ້ງບໍລິສັດພຽງແຄ່ອາຍຸ 23 ປີອະ ທ່ານລອງຄິດເບິ່ງແມ່ນວ່າທ່ານຈັກປີ? ທ່ານໃດທີ່ອາຍຸຈັກ 23 ປີ ລອງຍົກມື. ເຫັນບໍ່? ຖ້າມື້ນີ້ເຮົາອາຍຸຫຼັກສອງນະ ແລະ ເຮົາມອງວ່າການທີ່ຈະເຮັດທຸລະກິດນະ ມັນເປັນອຸປະສັກສຳລັບເຮົານະ, ທ່ານປ່ຽນຄວາມຄິດໄປໄດ້ເລີຍ. ເພາະນັ້ນ ຄວາມຄິດທ່ານອາດຈະຄິດແບບນັ້ນຈິງ, ແຕ່ຖ້າທ່ານຄິດແບບນີ້ ຄິດວ່າທ່ານຈະສຳເລັດບໍ່? ຖ້າມາກຄິດແບບນີ້ ມາກຈະມີເຟສບຸກບໍ່? ບໍ່. ຍຸກຂອງປັດຈຸບັນນະ ເຂົາບອກວ່າຄົນລວຍເນຍຈະເລີ່ມອາຍຸນ້ອຍລົງ. ເຫດເພາະຫຍັງຮູ້ບໍ່? ເພາະມັນມີຮ່ອງຮອຍປະຫວັດສາດຂອງຄົນທີ່ສຳເລັດເນຍ ເຂົາປະ ແລະ ເຂົາມີການຖ່າຍທອດມາ. ເຊິ່ງເມື່ອກ່ອນຄົນຈະສຳເລັດໄດ້ຕ້ອງປະມານສັກ 40 50 ຫຼື 60 ປີ. ເຫັນບໍ່? ແຕ່ມື້ນີ້ທ່ານໃດຄິດວ່າ ເອະ ຕ້ອງເປັນຄົນອາຍຸນ້ອຍເທົ່ານັ້ນແຫຼະທີ່ຕ້ອງເຮັດໄດ້, ທ່ານລອງມາເບິ່ງຄົນນີ້ ແມ່ນໃຜ? KFC. ທ່ານໃດເຄີຍສຶກສາປະຫວັດຂອງຜູ້ພັນຊັນເດີນີ້ ເປັນແນວໃດລະ? ຕົບມືດັງໃຫ້ດ້ວຍເນາະ. ຜູ້ພັນຊັນເດີເລີ່ມຕົ້ນທຸລະກິດຕັ້ງແຕ່ຕອນອາຍຸ 65 ປີ. ຖ້າມື້ນີ້ເຮົາມອງວ່າອາຍຸເຮົາແກ່ແລ້ວ, ເຮົາລອງເຊັກເບິ່ງນະວ່າຄົນ 65 ປີ ແຕ່ມີຄວາມຄິດທີ່ຈະເລີ່ມຕົ້ນສ້າງຊີວິດນະ 65 ປີນະ. ທ່ານໃດຈະໄປເລີ່ມຕົ້ນສ້າງຊີວິດຕອນ 65 ປີໄດ້ ລອງຍົກມື. ຈະສ້າງຕອນ 65 ປີ ຫຼືຈະເອົາປະມານສັກ 25 ປີ ຫຼື 23 ປີ ຫຼື 20 ປີ? ຈະເອົາຕອນໃດດີ? ເຫັນບໍ່? ນະ ທ່ານລອງມາຄິດເບິ່ງນະວ່າ ແລ້ວອີກຄົນໜຶ່ງນະ ທ່ານມາເບິ່ງນະ ບາງຄົນບອກວ່າ ເອີຍ ຂ້ອຍສຸຂະພາບບໍ່ແຂງແຮງ, ຂ້ອຍເປັນຄົນທີ່ບໍ່ມີຄວາມພ້ອມຫຍັງເລີຍ. ທ່ານລອງມາເບິ່ງກ່ອນ ຊື່ນິກ ເຫັນບໍ່? ເຄີຍສຶກສາບໍ່ປະຫວັດ? ເຄີຍ. ຮະ? ລາວບໍ່ມີ ນິກ ບໍ່ມີແຂນ ເປັນຊາວອອສເຕຣເລຍ ແຂນບໍ່ມີສອງຂ້າງ ຂາກໍບໍ່ມີ ມີແຕ່ ມີຫຍັງ ເຂົາເອີ້ນວ່າຫຍັງ ຕິ່ງນ້ອຍໆອອກມານີ້ ເຫັນບໍ່? ນ້ອຍດຽວ ແຕ່ເປັນນັກປຸກໃຈຄົນທີ່ມີແຂນມີຂາ. ເຮົາລອງຄິດເບິ່ງແດ່ ແຂນບໍ່ມີ ຂາບໍ່ມີ ແຕ່ປຸກໃຈຄົນທີ່ມີແຂນມີຂາໃຫ້ລຸກສູ້ ນີ້ ປຸກໃຫ້ເຂົາລຸກ ແຕ່ຕົວເອງລຸກໄວ້ບໍ່ມີຂາ ເຫັນບໍ່? ສະແດງວ່າບັນຫາມັນບໍ່ໄດ້ຢູ່ທີ່ແຂນແມ່ນບໍ່? ບັນຫາບໍ່ໄດ້ຢູ່ທີ່ຂາບໍ່? ບັນຫາຢູ່ທີ່ໃສ? ໃຈ. ຢູ່ທີ່ໃສ? ໃຈ. ບັນຫາກໍຄືຢູ່ທີ່ໃຈ ຢູ່ທີ່ຫົວນີ້ ແມ່ນບໍ່ແມ່ນ? ແມ່ນ. ສະແດງວ່າ ຖ້າສົມມຸດນິກບໍ່ມີຫົວເນີ້ຍ ນິກຈະປຸກໃຈຄົນໄດ້ບໍ່? ປຸກໃຈຄົນໄດ້ບໍ່? ບໍ່. ອ້າວ ເຫັນບໍ່? ບໍ່ມີຂາ ສາມາດປະສົບຜົນສຳເລັດໄດ້ບໍ່? ໄດ້. ບໍ່ມີແຂນ ສາມາດປະສົບຜົນສຳເລັດໄດ້ບໍ່? ໄດ້. ເຂົາບອກວ່າເຮົາຈະພິການຫຍັງກໍແລ້ວແຕ່ ຢ່າພິການທາງຄວາມຄິດກໍແລ້ວກັນ. ເຫັນບໍ່? ຖ້າມື້ນີ້ເຮົາພິການທາງຄວາມຄິດ ເຮົາບໍ່ສາມາດເຮັດຫຍັງໄດ້ເລີຍ. ເຮົາບໍ່ສາມາດເຮັດຫຍັງໄດ້ເລີຍ. ເຄີຍໄດ້ຍິນຄຳວ່າຈິດເປັນນາຍ ກາຍເປັນບ່າວບໍ່? ຈິດເປັນນາຍ ໝາຍຄວາມວ່າຈິດເປັນນາຍ ຈິດສາມາດສັ່ງການໄດ້ທຸກຢ່າງ ແມ່ນບໍ່ແມ່ນ? ແມ່ນ. ກາຍເປັນບ່າວ ກາຍເຮັດຕາມ. ບາງຄັ້ງບາງຄາວເຮົາມີຄວາມຮູ້ສຶກວ່າ ເອະ ເປັນຫຍັງວະ ດາວລາຍນີ້ ຮອດໂມງເຂົ້າປະຊຸມ ບໍ່ເຂົ້າປະຊຸມ, ຮອດໂມງໄປໂຮມມີດຕິງ ບໍ່ໄປໂຮມ. ເປັນເພາະຫຍັງຮູ້ບໍ່? ເປັນເພາະຄົນກຸ່ມນີ້ເຂົາສັ່ງກາຍບໍ່ໄດ້ໄງ ເພາະຈິດບໍ່ແຂງ. ແມ່ນບໍ່ແມ່ນ? ເຮົາເຄີຍເປັນບໍ່? ບາງຄັ້ງຢູ່ດີນຶກທໍ້ຂຶ້ນມາເອງ ເນີ້ຍ ຂະໜາດຢູ່ຄົນດຽວ ທໍ້ຂຶ້ນມາເອງ. ເພາະວ່າສະໝອງມັນມີສອງຊີກ ເຮົາເຄີຍສຶກສາເລື່ອງນີ້ບໍ່? ຟາກຊ້າຍເນີ້ຍກັບຟາກຂວາ. ຟາກຂວາແມ່ນເຂົາບອກວ່າຈິນຕະນາການ. ຖ້າເຮົາຈິນຕະນາການເຖິງພາບຄວາມສຳເລັດເລື້ອຍໆ ເຮົາຈະມີແຮງບັນດານໃຈ ແລ້ວເຮົາຈະໄປເຖິງ. ແຕ່ຟາກຊ້າຍລະ? ຈຳ. ມັນຈະຄືຄວາມຈຳແມ່ນບໍ່? ແຕ່ມະນຸດຈະມັກຈຳເລື່ອງໃດລະຫວ່າງເລື່ອງທີ່ດີ ແລະ ບໍ່ດີ? ນີ້ໄງ ຖ້າເຮົາໃຊ້ສະໝອງຊີກຊ້າຍລະ ຊີກຊ້າຍຈະພະຍາຍາມບອກເຮົາວ່າ ຢ່າໄປເຮັດເລີຍ ມີຄົນລົ້ມເຫຼວມາແລ້ວ ຢ່າໄປເຮັດເລີຍ ເຄີຍໄປຊວນຄົນແມ່ນບໍ່? ເຂົາປະຕິເສດແລ້ວ ແລ້ວຈະໄປເຮັດຫຍັງ ເສຍເວລາ ເສຍເງິນ. ເຫັນບໍ່? ຟາກຊ້າຍຈະພະຍາຍາມສັ່ງການແບບນີ້. ຟາກຂວາບອກວ່າ ເອີຍ ໄປເຖີ ດຽວຖ້າຈະປະສົບຜົນສຳເລັດນະ ດຽວຈະມີລົດ ດຽວຈະມີບ້ານ ດຽວຊີວິດຈະດີຂຶ້ນ ດຽວສາມາດທີ່ຕອບແທນບຸນຄຸນພໍ່ແມ່ໄດ້ ດຽວຈະໄດ້ໄປທ່ຽວຕ່າງປະເທດ. ຟາກຂວາຈະສັ່ງການແບບນີ້. ທີນີ້ພາບເຮົາມະໂນພາບຟາກຂວາບໍ່ໄດ້ດີ ພໍມະໂນພາບຟາກຂວາບໍ່ໄດ້ດີ ຟາກຊ້າຍມັນຈະເຫຼື້ອມລ້ຳ ມະເຮັງຄວາມຈົນມັນຈະເລີ່ມຄອບງຳ. ມັນຈະບອກວ່າ ຢ່າໄປເລີຍ ຢ່າເຮັດເລີຍ ເບິ່ງແມ້ ມີຄົນເລີກໄປແລ້ວ ມີຄົນບໍ່ໄປບໍ່ມາ ມີຄົນຫຍັງຕ່າງໆ ສາລະພັດຢ່າງ. ສຸດທ້າຍປຶບ ຖ້າຟາກຂວາທ່ານບໍ່ເຂັ້ມແຂງພໍ ທ່ານກໍຈະເສຍໃຫ້ຟາກຊ້າຍ. ການພຽງແຄ່ຢູ່ຄົນດຽວເນີ້ຍ ເຂົາບອກວ່າອັນຕະລາຍທີ່ສຸດເລີຍ. ທຸລະກິດນີ້ເຂົາຫ້າມທີ່ສຸດຄື ຫ້າມອີ່ຫຍັງຮູ້ບໍ່? ຫ້າມຢູ່ຄົນດຽວ ເພາະສັດຕູທີ່ຮ້າຍກາດທີ່ສຸດແມ່ນໃຜ? ນັ້ນແຫຼະ. ເຫັນບໍ່? ຫ້າມຢູ່ຄົນດຽວ. ອ່ະ ທີນີ້ມາເບິ່ງຜູ້ໃດອີກຄົນໜຶ່ງ? ແຈັກ ມາ. ເຄີຍສຶກສາປະຫວັດແຈັກ ມາຫຼືຍັງ? ແຈັກ ມາເປັນຄົນລວຍມາກ່ອນເນາະ? ເຫັນບໍ່? ແຈັກ ມາເປັນຄົນທີ່ຈົນໆມາກ່ອນ ເຊິ່ງອາຫານການກິນພຽງແຄ່ກິນເຜືອກ ກິນເຜືອກເປັນມັນເປັນອາຫານແທນເຂົ້າ ກິນເຜືອກກິນມັນແທນເຂົ້າ. ແຕ່ເປັນຫຍັງແຈັກ ມາເຖິງປະສົບຜົນສຳເລັດໄດ້? ຄວາມສຳເລັດບໍ່ໄດ້ໄປວັດກັນໜ້າຕາຈິງໆ ຖ້າທ່ານເບິ່ງທີ່ແຈັກ ມາ ແມ່ນບໍ່ແມ່ນ? ເປັນອະພິມະຫາເສດຖີໄດ້. ສະນັ້ນເມື່ອທຸກຄົນເຫຼົ່ານີ້ເນີ້ຍ ເຂົາປ່ຽນແປງຕົວເອງໄດ້ ເຂົາສາມາດປ່ຽນໂລກໄດ້ອະ. ແລ້ວທ່ານຄິດວ່າທ່ານປ່ຽນແປງຕົວເອງໄດ້ບໍ່? ໄດ້ບໍ່ໄດ້? ໄດ້. We will change. Yes, I can change. Be the best Gold Cloud. ທີນີ້ລອງຖາມຄືນວ່າ Yes, I can change. Be the best Gold Cloud. Yes, I can change ແປວ່າຈັ່ງໃດ? ອ້າວ ແມ່ນແລ້ວ ຂ້ອຍປ່ຽນໄດ້ ຂ້ອຍສາມາດປ່ຽນໄດ້ ແມ່ນບໍ່ແມ່ນ? ບໍ່ໄດ້ເຂົ້າໃຈຜິດນະ. ບາງຄົນອາດຈະເຂົ້າໃຈຜິດວ່າ Yes, I can change. ບາງຄົນບອກວ່າ ບໍ່ຮູ້ຄືກັນ ຂ້ອຍກໍບໍ່ແນ່ໃຈວ່າຊິປ່ຽນແປງໄດ້ຫຼືບໍ່ ກຳລັງເຊັກນະ. ຖ້າແປຜິດແລ້ວແປເປັນຄົນລະແນວນີ້ ບາງທີເຮົາອາດຈະເວົ້າມາທັງປີ ແຕ່ບໍ່ໄດ້ເຂົ້າໃຈ ເພາະທຸກຄົນອາດຈະເຫັນຄົນລະມຸມກັນ. ອີກຄົນໜຶ່ງບອກວ່າ ແມ່ນແລ້ວ ຂ້ອຍເຮັດໄດ້ ຂ້ອຍສາມາດເຮັດໄດ້. ອີກຄົນໜຶ່ງບອກວ່າ ກະລອງເບິ່ງຢູ່ ບາງທີຂ້ອຍກະເຮັດໄດ້ ຫຼືບາງທີກະອາດຈະເຮັດບໍ່ໄດ້. ເນີ້ຍ ຈະປະມານນີ້ ໂອເຄບໍ່? ສະແດງວ່າເຮົາເຂົ້າໃຈເປັນອັນດຽວກັນແລ້ວນະ. ໂອເຄນະ We will change. Yes, I can change. Be the best Gold Cloud. ໂອເຄ ແລ້ວທ່ານຕ້ອງປ່ຽນຫຍັງ? ດຽວຈະໄດ້ມາເບິ່ງນຳກັນເນາະ. ເຮົາມາເບິ່ງວ່າເມື່ອໂລກມີການປ່ຽນແປງເນີ້ຍ ເທັກໂນໂລຢີຈະມາມີບົດບາດ ເຄື່ອງມືຕ່າງໆເນີ້ຍ ມັນຈະເລີ່ມມາແທນຄົນແລ້ວທີນີ້. ຈາກເມື່ອກ່ອນຄົນເຮົາຈະຕ້ອງຮຽນໃຫ້ເກັ່ງເທົ່ານັ້ນ ເຫັນບໍ່? ຮຽນໃຫ້ເກັ່ງເທົ່ານັ້ນ. ເມື່ອກ່ອນມະນຸດຈະຕ້ອງວັດກັນເລື່ອງສະໝອງ ຕ້ອງຮຽນໃຫ້ເກັ່ງເທົ່ານັ້ນ. ເຮົາຮຽນດ້ານໃດມາແລ້ວ ຖ້າບໍ່ເກັ່ງພໍ ຄວາມເປັນມືອາຊີບກໍຈະບໍ່ມີ. ທີນີ້ພໍເທັກໂນໂລຢີມັນຖືກພັດທະນາມາແລ້ວນີ້ ມະນຸດມີຂີດຄວາມຈຳບໍ່? ສະໝອງມີຂີດຄວາມຈຳບໍ່? ມີ. ບໍ່ແນ່ໃຈວ່າສະໝອງ ບາງທີເຊັກເບິ່ງນະ ບໍ່ແນ່ໃຈວ່າສະໝອງມະນຸດມີຈັກກິກນະ ລອງໄປເຊັກຜູ້ທີ່ສຳຫຼວດກ່ອນນະ. ແຕ່ວ່າເຄື່ອງຈັກເນີ້ຍ ຂີດຄວາມຈຳມັນມີຫຼາຍກວ່າມະນຸດດ້ວຍ. ອັນນີ້ຄືສິ່ງທີ່ມະນຸດບໍ່ສາມາດທີ່ຈະໄປແຂ່ງຂັນກັບພວກເຄື່ອງຈັກໄດ້. ແຕ່ມະນຸດຕໍ່ໄປເນີ້ຍ ເຂົາບອກວ່າຈາກການວິເຄາະມາແລ້ວວ່າ ມະນຸດນີ້ ການຫຼັກສູດການຮຽນການສຶກສາຕໍ່ໄປຂອງໂລກອະນາຄົດເນີ້ຍ ບໍ່ແມ່ນຮຽນໃຫ້ເກັ່ງເທົ່ານັ້ນ ແຕ່ຕ້ອງຮຽນໃຫ້ຮູ້ຮອບດ້ານ. ເພາະວ່າເກັ່ງນີ້ສູ້ເຄື່ອງຈັກບໍ່ໄດ້ລະ. ແມ່ນບໍ່ແມ່ນ? ແມ່ນ. ສູ້ເຄື່ອງຈັກບໍ່ໄດ້ລະ. ມະນຸດຈະຕ້ອງຮຽນໃຫ້ຮູ້ຮອບດ້ານ ໝາຍເຖິງຮຽນກວ້າງ ຮຽນກວ້າງ ຮຽນຮູ້ຮອບດ້ານ ເຖິງຈະບັນຊາເຄື່ອງຈັກໄດ້. ທີນີ້ເຮົາເບິ່ງນະວ່າ ເມື່ອລົດໄຟ ແລະ ຍົນເນີ້ຍມີຄວາມໄວໃກ້ຄຽງກັນ ຫຼືອາດຈະເທົ່າກັນເລີຍ. ເຮົາລອງຄິດເບິ່ງ ເມື່ອກ່ອນຈະບິນໄປທີ່ຫຼວງພະບາງ ຕ້ອງໃຊ້ໄລຍະເວລາຢູ່ປະມານ 35 ຫຼື 40 ນາທີ. ແຕ່ທ່ານຮູ້ບໍ່ວ່າ ອີກປະມານສັກປີໜຶ່ງ ຫຼື 2 ປີຂ້າງໜ້າເນີ້ຍ ຈະໄປຫຼວງພະບາງຂີ່ລົດໄຟໄປເທົ່າກັບຍົນເລີຍ ແລ້ວຖືກກວ່າອີກ. ທ່ານລອງຄິດເບິ່ງວ່າຕອນນັ້ນໃຜຈະຂີ່ຍົນ? ໃຊ້ໄຟຟ້າເລ່ນກັນ. ນີ້ຄືເປັນເຫດຜົນໜຶ່ງທີ່ຕ້ອງປ່ຽນ. ເຫັນບໍ່? ເມື່ອລົດໄຟມັນສາມາດແລ່ນເທົ່າກັບຍົນ ມັນຈະເກີດຫຍັງຂຶ້ນ? ເມື່ອກ່ອນເຮົາເຄີຍໄດ້ຍິນແມ່ນບໍ່? ບາງຄົນບອກວ່າປາໃຫຍ່ກິນປານ້ອຍ ເຄີຍໄດ້ຍິນບໍ່? ແຕ່ທີນີ້ມັນບໍ່ແມ່ນປາໃຫຍ່ກິນປານ້ອຍແລ້ວ ປາຫຍັງກິນປາຫຍັງ? ປາໄວ ປາໄວກິນປາຊ້າ. ຄົນໃດກໍແລ້ວແຕ່ທີ່ທ່ານຄິດວ່າຈະໄປສວນ ແລ້ວທ່ານຄິດຢູ່ນັ້ນແຫຼະ ບໍ່ໄປສວນເນີ້ຍ ປະມານ 3 ມື້ມີຄົນໄປສວນກັນລະ. ແລ້ວບໍ່ແມ່ນແຕ່ທ່ານນະເຮັດທຸລະກິດເຄືອຂ່າຍ. ນີ້ຄືເລື່ອງຈິງບໍ່? ຈິງ. ເຄີຍມີພາບເຫດການແບບນີ້ເກີດຂຶ້ນບໍ່ ວ່ານັ່ງຢູ່ດີໆໃນບໍລິສັດ ຫຼືຢູ່ໃນເຊັນເຕີເນີ້ຍ ຄິດວ່າຈະໄປສວນ ຄິດຢູ່ປະມານສອງສາມຄັ້ງ ແລ້ວພໍທ່ານເຂົ້າໄປຫ້ອງ VIP ທ່ານຈະເຫັນຄົນທີ່ຄິດວ່າຈະໄປສວນ ມານັ່ງຢູ່ຫ້ອງ VIP ແລ້ວທ່ານຈະຕົກໃຈຂຶ້ນມາທັນທີວ່າ ອ້າວ ເຮີ້ຍ ເອື້ອຍມາກັບໃຜ? ເດ້ ມາກັບນ້ອງຊາຍ. ຕາຍ ເຮົາກໍຊິໄປຊວນເຈົ້າ. ເອົ້າ ແລ້ວເຮັດແນວໃດ? ແກ້ໄຂໄດ້ບໍ່? ບໍ່. ກໍເພາະເຮົາຄິດເນີ້ຍ ຄິດຢ່າງດຽວ ຄິດແລ້ວບໍ່ລົງມື. ແມ່ນບໍ່ແມ່ນ? ແມ່ນ. ເຫັນບໍ່? ທີນີ້ຄືປາໄວກິນປາຊ້າ ທຸກຢ່າງຈະຕ້ອງໄວ. ປັດຈຸບັນທຸກຢ່າງຈະຕ້ອງໄວ ທຸກຢ່າງຈະຕ້ອງໄວ. ທີນີ້ມາເບິ່ງນະວ່າ ພາບຄວາມເປັນຈິງເນີ້ຍ ອັນນີ້ເອົາມາຈາກເຟສນະ ບໍ່ຮູ້ເປັນຂອງຜູ້ໃດເນາະ. ເຫັນບໍ່? ຊີວິດທ່ານເປັນແບບນີ້ບໍ່? ເຈົ້າຂອງບ້ານນີ້ເປັນໃດນີ້? ໂອ້ໂຫ ເສື້ອສີກະທິງແຮງ ແມ່ນບໍ່ແມ່ນ? ອັນນີ້ແມ່ນຫຍັງ? ອັນນີ້ລະ? ນີ້ລະ? ນີ້ລະ? ອູ້ ສາລະພັດ. ຊີວິດຈິງເປັນແບບນີ້ບໍ່? ເປັນແບບນີ້ບໍ່? ມີທ່ານໃດທີ່ຄິດວ່າບໍ່ໃຊ້ໄຟແດ່? ມີທ່ານໃດຄິດວ່າບໍ່ໃຊ້ນ້ຳແດ່? ເຫັນບໍ່? ມີທ່ານໃດຄິດວ່າບໍ່ກິນອາຫານແດ່? ທຸກຢ່າງນີ້ຄືຊີວິດຈິງ. ເອົາ ເມື່ອມັນເປັນຄວາມຈິງແລ້ວ ທ່ານລອງຄິດເບິ່ງແບບວ່າ ແລ້ວຊີວິດຂອງເຮົາອະ ເສດຖະກິດມັນກຳລັງໄລ່ລ່າເຮົາຢູ່. ເຂົ້າໃຈບໍ່ວ່າປັດຈຸບັນເນີ້ຍ ບໍ່ມີຫຍັງນະ ບໍ່ມີຫຍັງທີ່ໄລ່ລ່າ ເສດຖະກິດນະ ມັນໄລ່ລ່າເຮົາຢູ່. ຈາກລາຍໄດ້ເທົ່າເດີມເນີ້ຍ ເສດຖະກິດມັນໄລ່ລ່າເຮົາຢູ່. ສະແດງວ່າທ່ານຈະຢູ່ລຳບາກກວ່າເດີມ ກໍເພາະຄ່າໃຊ້ຈ່າຍພວກນີ້ມັນຫຼາຍຂຶ້ນ ບໍ່ແມ່ນມັນນ້ອຍລົງເດ້ ມັນຫຼາຍຂຶ້ນ. ຄ່າຄອງຊີບມັນສູງຂຶ້ນ ຈາກເຝີຖ້ວຍໜຶ່ງຕັ້ງແຕ່ຕອນ 5,000 ກີບ ດຽວນີ້ເປັນເທົ່າໃດ? 15. ຖ້າເປັນຫ້ອງເປີດແອໜຶ່ງໃຊ້ເທົ່າໃດ? 25 ຫຼື 30 ຢູ່ວຽງນີ້ 30 ລະ 50 ກໍມີ. ເຫັນບໍ່? ຈາກກາເຟທີ່ມັນມີລາຄາເທົ່າກັນກັບເຂົ້າຈານໜຶ່ງເລີຍ ອາເມຊອນເນີ້ຍເທົ່າໃດ? 18 ເທົ່າກັບອາຫານ. ເຮົາລອງຄິດເບິ່ງ ເມື່ອໂລກມັນມີການປ່ຽນແປງແບບນີ້ ເຮົາມາເບິ່ງນະວ່າ ທ່ານໃດອາຍຸ 20 ປີ ລອງຍົກມື. 20 ປີນະ ໂອເຄ. ບາງຄົນບອກວ່າ ເອີ 20 ປີແລ້ວເປັນຫຍັງວະ? ບໍ່ເປັນຫຍັງທ່ານນະ ບໍ່ເປັນຫຍັງ. ພຽງແຕ່ຖ້າສົມມຸດທ່ານບໍ່ຄິດເພື່ອຕອນນີ້ ທ່ານລອງມາເບິ່ງນະ ຕອນນີ້ທ່ານອາຍຸ 20 ປີ ແລ້ວຄຳຖາມ ຖ້າທ່ານບໍ່ເຮັດຫຍັງຈັກຢ່າງຕອນອາຍຸ 20 ປີ ທ່ານບໍ່ອອກໄປສະປອນເຊີເລີຍຕອນອາຍຸ 20 ປີ ທ່ານບໍ່ອອກໄປພັດທະນາຕົວເອງຕອນອາຍຸ 20 ປີ ທ່ານບໍ່ມີການປັບປ່ຽນທັງແນວຄິດ ແລະ ພຶດຕິກຳຕອນອາຍຸ 20 ປີນະ 25 ປີ ຊີວິດທ່ານກໍບໍ່ປ່ຽນແປງ. ທຸລະກິດເຄືອຂ່າຍ ຫຼື ທຸລະກິດຄັງເຊັນນະ ມັນເປັນທຸລະກິດທີ່ເຮົາເອົາທຸລະກິດຂອງ ແມ່ນຫຍັງນະ ເຮົາເອົາວຽກໃນອະນາຄົດແມ່ນບໍ່ ຫຼື ວຽກປັດຈຸບັນ? ອະນາຄົດ. ທຸລະກິດເຄືອຂ່າຍ ຫຼື ທຸລະກິດຄັງເຊັນນະ ເຂົາເອົາວຽກອະນາຄົດມາເຮັດ ເຊິ່ງໝາຍເຖິງວ່າ ວຽກໃນອະນາຄົດໝາຍເຖິງ 40 50 ປີ ຫຼື 20 ປີ 30 ປີເນີ້ຍ ຫຍໍ້ໆໆໆໆເຂົ້າມາ ມາເຮັດໃນຊ່ວງ 5 ປີເທົ່ານັ້ນ. ເອົາມາເຮັດໃນຊ່ວງ 5 ປີເທົ່ານັ້ນ. ທ່ານລອງຄິດເບິ່ງວ່າ ປົກກະຕິທ່ານຕ້ອງເຮັດຢູ່